ຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງໄຊສົມບູນ ລາຍງານວັນທີ 16 ກັນຍາ 25 ນີ້ວ່າ ວັນທີ 2 ກັນຍາ 2025 ຜ່ານມາ ໄດ້ເກີດເຫດການຄາດຕະກຳຢູ່ບ້ານມ່ວງສຸມ ເມືອງອະນຸວົງ ແຂວງໄຊສົມບູນ ເສຍຊີວິດໜຶ່ງຄົນ ຊື່ທ້າວລ່ອງ ອາຍຸ 39 ປີ ປະຊາຊົນຢູ່ບ້ານມ່ວງສຸມ. ຜູ້ເສຍຊີວິດມີຮ່ອງຮອຍຖືກວັດຖຸມີຄົມປາດບໍລິເວນລຳຄໍເບື້ອງຊ້າຍ. ຮອດວັນທີ 4 ກັນຍາ 2025 ເຈົ້າໜ້າທີ່ກັກຕົວໄດ້ຜູ້ກໍ່ເຫດຊື່ທ້າວໄມ້ ອາຍຸ 23 ປີ ປະຊາຊົນຢູ່ບ້ານມ່ວງສຸມ ເຊິ່ງເປັນນ້ອງຊາຍຂອງຜູ້ເສຍຊີວິດ ແລະ ໄດ້ນຳເອົາຕົວມາສືບສວນສອບສວນຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງ. ວັນທີ 6 ກັນຍາ 2025 ຈຶ່ງໄດ້ນຳເອົາທ້າວໄມ້ຜູ້ກໍ່ເຫດຄາດຕະກຳມາທົດສະກຳເຫດການຄືນ ເພື່ອປະກອບຄຳຮັບສາລະພາບໃນສຳນວນຄະດີ ສົ່ງໃຫ້ໄອຍະການສັ່ງຟ້ອງຕາມລະບຽບກົດໝາຍ. ທ້າວໄມ້ຜູ້ກໍ່ເຫດຄາດຕະກຳ ໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ຜູ້ກ່ຽວໄດ້ເລີ່ມເສບຢາເສບຕິດ ຢາບ້າ ຕັ້ງແຕ່ປີ 2016 ເປັນຕົ້ນມາ, ຕົກມາຮອດ 2024 ຜູ້ກ່ຽວແມ່ນໄດ້ເລີ່ມດື່ມນ້ຳກະທ່ອມ ແລະ ຄໍລາເຈນ. ມາຮອດເດືອນເມສາ 2025 ຜູ້ກ່ຽວໄດ້ລົງໄປເຮັດວຽກນຳອ້າຍ ຊື່ທ້າວທິດ ຢູ່ບ້ານນ້ຳອ້ອມ ເມືອງປະທຸມພອນ ແຂວງຈຳປາສັກ. ຕໍ່ມາຜູ້ກ່ຽວບໍ່ສະບາຍ ຈຶ່ງໄດ້ໄປປິ່ນປົວຢູ່ໂຮງໝໍ 108. ຫຼັງຈາກປິ່ນປົວແລ້ວ, ຜູ້ກ່ຽວໄດ້ກັບມາຊ່ວຍວຽກຄອບຄົວຢູ່ບ້ານມ່ວງສຸມ ເມືອງອະນຸວົງ. ຕົກມາຮອດວັນທີ 2 ກັນຍາ 2025 ເວລາປະມານ 17 ໂມງ, ຜູ້ກ່ຽວ ແລະ ຄອບຄົວ ເຊິ່ງມີພໍ່, ແມ່ ແລະ ທ້າວລ່ອງຜູ້ເສຍຊີວິດ ໄດ້ນັ່ງກິນເຂົ້າແລງນຳກັນ. ຈາກນັ້ນທ້າວລ່ອງໄດ້ເວົ້າຈາສຽດສີໃສ່ຜູ້ກ່ຽວ, ແຕ່ຜູ້ກ່ຽວບໍ່ໄດ້ຕອບໂຕ້ແຕ່ຢ່າງໃດ. ພາຍຫຼັງກິນເຂົ້າແລງແລ້ວ ກໍໄດ້ພາກັນເຂົ້ານອນ, ເຊິ່ງຜູ້ກ່ຽວ ແລະ ທ້າວລ່ອງຜູ້ເສຍຊີວິດ ແມ່ນໄດ້ນອນຢູ່ເຮືອນຫຼັງດຽວກັນ, ສ່ວນພໍ່ແມ່ແມ່ນໄດ້ໄປນອນຢູ່ເຮືອນຫຼັງນ້ອຍທີ່ຢູ່ຕິດກັນ. ມາຮອດເວລາປະມານ 23 ໂມງຂອງວັນດຽວກັນ, ຜູ້ກ່ຽວໄດ້ຄິດເຫັນຄຳເວົ້າສຽດສີທີ່ອ້າຍຂອງຜູ້ກ່ຽວໄດ້ເວົ້າໃສ່. ຜູ້ກ່ຽວຈຶ່ງໄດ້ລຸກຂຶ້ນຈາກບ່ອນນອນ ແລ້ວໄປຈັບເອົາມີດຢູ່ທາງປະຕູອອກຫຼັງບ້ານ ມາປາດບໍລິເວນລຳຄໍຂອງທ້າວລ່ອງຜູ້ເສຍຊີວິດທີ່ນອນຢູ່ບາດໜຶ່ງ. ຈາກນັ້ນກໍໄດ້ເອົາຕົວຫຼົບໜີອອກມາທາງໜ້າເຮືອນ ໂດຍທີ່ບໍ່ຮູ້ວ່າຜູ້ເປັນອ້າຍໄດ້ເສຍຊີວິດຫຼືບໍ່. ຜ່ານການເກັບກຳຂໍ້ມູນຫຼັກຖານ ສືບສວນສອບສວນ ເອົາຄຳໃຫ້ການຜູ້ຖືກຫາເຫັນວ່າ ທ້າວໄມ້ແມ່ນມີເຈດຕະນາຄາດຕະກຳທ້າວລ່ອງ ອ້າຍຂອງຜູ້ກ່ຽວແທ້ ໂດຍການໃຊ້ມີດປາດຄໍຂອງທ້າວລ່ອງ. ປັດຈຸບັນທາງເຈົ້າໜ້າທີ່ກຽມສະຫຼຸບສັ່ງຟ້ອງ ແລະ ດຳເນີນຕາມຂັ້ນຕອນຂອງກົດໝາຍ.